ທີ່ຂົງເຂດການເມືອງແຂວງຈຳປາສັກ ປາຖະກະຖາວັນສຳຄັນຕ່າງໆຂອງພັກ, ຂອງຊາດ ແລະ ຂອງສາກົນ. ວັນທີ 1 ກໍລະກົດນີ້ 10 ພາກສ່ວນຂົງເຂດການເມືອງຂອງແຂວງຈຳປາສັກ ກໍຄື ຫ້ອງວ່າການແຂວງ, ຄະນະຈັດຕັ້ງແຂວງ, ຄະນະກວດກາພັກລັດແຂວງ, ຄະນະໂຄສະນາອົບຮົມແຂວງ, ແນວລາວສ້າງຊາດແຂວງ, ພາຍໃນແຂວງ ແລະ ສະຫະພັນນັກຮົບເກົ່າແຂວງ, ຊາວໜຸ່ມແຂວງ, ສະຫະພັນກຳມະບານແຂວງ ແລະ ສະຫະພັນແມ່ຍິງແຂວງ ໄດ້ເຊື່ອມຊຶມເອກະສານສຳຄັນຕ່າງໆຂອງສາກົນ, ຂອງຊາດ ແລະ ຂອງພັກ, ລວມມີເຈັດເອກະສານ ກໍຄື ເອກະສານວັນຜ່າວົງປິດລ້ອມກອງພັນທີ 2 ວິລະຊົນທົ່ງໄຫຫີນຊຽງຂວາງ ຄົບຮອບ 66 ປີ ກໍຄືວັນທີ 18 ພຶດສະພາ ປີ 1959 ຫາວັນທີ 18 ພຶດສະພາ ປີ 2025. ເອກະສານວິລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ ຄົບຮອບ 65 ປີ ກໍຄືວັນທີ 24 ພຶດສະພາ ປີ 1960 ຫາວັນທີ 24 ພຶດສະພາ ປີ 2025. ເອກະສານວັນເກີດທ່ານ ກາກໝາກ ຄົບຮອບ 207 ປີ ກໍຄືວັນທີ 5 ພຶດສະພາ ປີ 1818 ຫາວັນທີ 5 ພຶດສະພາ ປີ 2025. ເອກະສານວັນໄຊຊະນະດຽນບຽນຟູ ຄົບຮອບ 71 ປີ ກໍຄືວັນທີ 7 ພຶດສະພາ ປີ 1954 ຫາວັນທີ 7 ພຶດສະພາ ປີ 2025. ເອກະສານວັນໄຊຊະນະສະຫະພາບໂຊວຽດເໜືອຟາຊິດເຢຍລະມັນ ໃນສົງຄາມໂລກຄັ້ງທີ 2 ຄົບຮອບ 80 ປີ ກໍຄືວັນທີ 9 ພຶດສະພາ ປີ 1945 ຈົນເຖິງວັນທີ 19 ພຶດສະພາ ປີ 2025. ເອກະສານວັນເກີດປະທານໂຮຈິມິນ ຄົບຮອບ 135 ປີ ກໍຄືວັນທີ 19 ພຶດສະພາ ປີ 1890 ຫາວັນທີ 19 ພຶດສະພາ ປີ 2025 ແລະ ເອກະສານວັນເກີດທ່ານ ເຈ ເກວາຣາ ຄົບຮອບ 97 ປີ ກໍຄືວັນທີ 14 ມິຖຸນາ ປີ 1928 ຈົນເຖິງວັນທີ 14 ມິຖຸນາ ປີ 2025. ພິທີປາຖະກະຖາຄັ້ງນີ້ຈັດຂຶ້ນຢູ່ຫ້ອງປະຊຸມ 406 ຫ້ອງວ່າການແຂວງ ໂດຍການເຂົ້າ ແລະ ຜັດປ່ຽນກັນບັນລະຍາຍເອກະສານຂອງທ່ານ ສຸປານີ ສິລິປຸນໂຍ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ບົວສອນ ວົງຫາຈັກ ເລຂາໜ່ວຍພັກ, ຮອງຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ບຸນປັນ ມະຫາລາດ ຮອງຫົວໜ້າຄະນະໂຄສະນາອົບຮົມແຂວງ, ມີການນຳ, ສະມາຊິກພັກ, ພະນັກງານ, ລັດຖະກອນ ໃນ 10 ພາກສ່ວນຂົງເຂດການເມືອງເຂົ້າຮ່ວມ. ຈຸດປະສົງກໍເພື່ອເຮັດໃຫ້ພະນັກງານການນຳຫຼັກແຫຼ່ງ, ສະມາຊິກພັກ, ພະນັກງານ, ລັດຖະກອນ ພາຍໃນ 10 ພາກສ່ວນຂົງເຂດການເມືອງຂອງແຂວງ ມີຄວາມຮັບຮູ້ເຂົ້າໃຈເຖິງເນື້ອໃນ, ຄວາມໝາຍ, ຄວາມສຳຄັນຂອງເຈັດເອກະສານ ເພື່ອນຳໄປໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານທີ່ຕົນຮັບຜິດຊອບໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.